ນີ້ນັ່ງຫັ້ນນີ້. ເພິ່ນ ໃສອະ ຜູ້ສາວວ່າມາຫາຂ້ອຍ. ສະບາຍດີອ້າຍ. ສະບາຍດີ. ໂອ້ ຂ້ອຍນີ້ແຫຼະຜູ້ສາວຕົວຈິງ ມາຫາເຈົ້າ. ສວຍ. ໂອ້ ໂທ້ ຫຼໍ່ດີເນາະ. ບຸກປ່າບຸກດອນມາ ບໍ່ແມ່ນຫຼໍ່ ສວຍ ຜູ້ຍິງນະສວຍງາມ ຜູ້ຊາຍຫຼໍ່. ເອົາແລ້ວໝໍ ປິດແລ້ວ. ເອົ້າ ປິດແລ້ວ ຜູ້ສາວເຈົ້າຫັ້ນ. ຜູ້ນີ້ປິດແລ້ວ ຜູ້ນີ້ປິດແລ້ວ. ປິດແລ້ວ ບັດນີ້ ປິດແລ້ວ ກໍຂອບໃຈຫຼາຍ ຢາກລົມຜູ້ນີ້ເນາະ ອັນ ເວົ້າໄກບໍ່ຮອດໄດ້ ເວົ້າໃກ້ບໍ່ຮອດເສຍໄດ້ເນາະ. ໂດຍ. ອັນນີ້ມັນຢູ່ຂີ້ນ້ຳເມືອງໂຂງພຸ້ນ ບໍ່ຖືກ ຂອງເຂົາ ເຂົາໂທມາຫາຂ້ອຍ ຂ້ອຍເລີຍຖາມເບິ່ງ ຂ້ອຍວ່າ ເຈົ້ານັ້ນຊື່ຢາກຄືເມຍເກົ່າຂ້ອຍ. ອໍ ສະຫຼາຍໄປ ເຈົ້າຊື່ແນວໃດ ຂໍໂທດເດີ. ຂ້ອຍຊື່ ອັນ ສາວເທວີ. ສາວເທວີ. ໂດຍ. ໂອ້ ເທວີ ມາຈັ່ງໃດວະ ຊື່ເທວີນີ້ ມີຢູ່ບໍ່ເມຍຂ້ອຍຄືຊື່ຄືວັນນີ້ເນາະ ເທວີ. ປ້າ ລົດເອົາແຕ່ຊື່ ຈົນບໍ່ ຈົນບໍ່ຈື່ຮອດອັນຊື່ເມຍ ຂ້ອຍ ມັນຫຼາຍ ມັນຫຼາຍເມຍເດ້. ບາດນີ້ຂ້ອຍວ່າຊິເອົາສຸດທ້າຍ ເມຍຜູ້ທີ່ນີ້ນະ ຂ້ອຍຊິເອົາສຸດທ້າຍ ຖ້າມັນໃຜມາ ອັນຕົກກັບຂ້ອຍແລ້ວ ຖືກຕ້ອງປອງດອງແລ້ວ ແມ່ນຜູ້ນີ້ນະ ແມ່ນສຸດທ້າຍຂ້ອຍ. ສຸດທ້າຍຄືອ້າຍເຈັບແນ່ໆ. ຮະ ສົມມຸດວ່າເປັນຫຍັງເຈົ້າຈັ່ງຊິເອົາສຸດທ້າຍ? ຂ້ອຍມັນກະເກີນຊວນໄປແລ້ວ. ຄັນວ່າເດືອນມັນກະຄ່ອຍໄປເລີຍເດ້ບັດນີ້ນະ. ຊິແຮມເນາະ. ມັນຊິເພັງເນາະ. ມັນຊິເພັງ ມັນຊິແຮມໄປແລ້ວນະ ມັນແຮມແລ້ວ ວ່າມັນຊິເພັງຫັ້ນນະ ມັນແຮມແລ້ວ. ແລ້ວຂ້ອຍຊິເອົາສຸດທ້າຍບັດນີ້ ເອົາມາດູແລຂ້ອຍ ພໍພຽງວ່າ ຜູ້ນີ້ແຫຼະຊິດູແລຂ້ອຍໄດ້ ຮັບປະກັນຊັ້ນສູງວ່າຂ້ອຍນີ້ຊິມາຢູ່ກັບເຈົ້າ ຊິມາຕາຍກັບເຂົ້າເນົ່າກັບຂາເຈົ້າ ຂ້ອຍມອບໃຫ້ເບິດ ຊັບສິນມູນມັງ ບໍ່ແມ່ນມູນມັງຂ້ອຍ ແຕ່ມື້ນີ້ວ່າແຕ່ພໍ່ແຕ່ແມ່ຂ້ອຍຜູ້ໃດມາ ຂ້ອຍຊິມອບໃຫ້ເມຍຜູ້ນີ້ ເບິ່ງແຍງຂ້ອຍ ຕາຍກັບເຂົ້າເນົ່າກັບຂາແລ້ວຂ້ອຍມອບໃຫ້ໂລດ. ແມ່ນຫຍັງກໍຕາມ ນັບແຕ່ໄກ່ໂຕໜຶ່ງຂຶ້ນໄປ ເຂັມຫັກ ມອບໃຫ້ເມຍຜູ້ນີ້ເບິດ. ນີ້ນະ ແມ່ນໃຜມາກໍຕາມ ບໍ່ວ່າໃກ້ບໍ່ວ່າໄກ ຂ້ອຍຫາຖາມໄປທຸກທີ່ທຸກບ່ອນຫັ້ນນະ. ແລ້ວຄືກັນກັບລາວນີ້ວ່າເປັນສາວ ຂ້ອຍຫາກຍັງບໍ່ທັນຖາມລາວ ສຸດກົກສຸດປາຍເດ້ນີ້ໃດ. ມັກຢູ່ບໍ່ຄຳຊ່ຳນີ້ນະ? ໂຢເນາະ ບໍ່ພາເວົ້າໄດ້ວ່າມັກນະ. ລາງເທື່ອເຮົາມັກລາວ ລາວບໍ່ມັກເຮົາ ມັນຊິເສຍປຽບ. ໂອ້ ຄົນນີ້ໃດ ເພິ່ນຍັງເວົ້າວ່າລາວນະປາຍຕາຍຍ້ອນກຽດ ຫວຽດຕາຍຍ້ອນປະຢັດ. ຮັກພໍ່ໃຫຍ່ຊ່ຳນີ້ຖືວ່າມັກໄດ້ບໍ່ພໍ່ໃຫຍ່? ເອົາໄດ້ເນາະ. ເອົາໄດ້ ເອົານັ້ນ ຫາກແຕ່ວ່າຫາກບໍ່ທັນໄດ້ເວົ້າ ໂດຍ ວ່າຊິມັກລາວແລ້ວວ່າຊັ້ນ. ຫາກແຕ່ວ່າຍັງຊິຖາມໄປຢູ່. ໂອ້ ໂດຍ ກົກປາຍສາເຫດລາວມາຫຍັງຕອນນີ້ນະ ລາວມາຫຍັງ ລາວມາມີວຽກຫຍັງ? ມາຫຼິ້ນ ແຕ່ກ່ອນຄືນຫຼັງກໍຍັງບໍ່ເຫັນລາວມາຈັກເທື່ອນີ້. ຫາບາງເທື່ອນີ້ເດ້ ຂ້ອຍນີ້ ມາຫາຄົນຫຼໍ່ ຜິດພາດກັບລາວເນາະ ລາວຊິບໍ່ແນວໃດແນວໜຶ່ງກັບຂ້ອຍບໍ່? ຈັກໜ່ອຍແບບວ່າຈັບອັນມືເສຍ 1,500 ຈັບຂາເສຍ 1,400 ແມ່ນບໍ່? ບາຍມື້ນັ້ນມື້ນີ້ 150,000 ຕໍ່ບໍ່ລົງ ບໍ່ໄດ້ເດ້ຂ້ອຍ ຂ້ອຍຄົນບໍ່ມີແມ່ນບໍ່ແລະ? ຈັ່ງຊີ້ໃດ ຂ້ອຍນັ້ນ ຄັນເຫັນຂອງແນວມັກແນວຢາກໄດ້ແລ້ວ ຢາກຈັບຢາກບາຍໄດ້ຂ້ອຍໃດ. ເຈົ້າຊິບໍ່ຮ້າຍຂ້ອຍບໍ່? ເຈົ້າມາຫາຂ້ອຍ ຂ້ອຍຈັບບາຍນັ້ນຫັ້ນນີ້. ຂ້ອຍກໍຮ້າຍແຫຼະເນາະ ຄົນ ແນ່ ເຫັນບໍ່ ເຫັນ ໜ້າກັນ ຄັນຊິລົງວ່າຮ້າຍ ກໍໃຫ້ກຽດຊຶ່ງກັນແລະກັນແລ້ວຄົນເຮົາ. ເວົ້າເນາະ ຂອງແນວມັກ ຂອງແນວກິນ ກ່ອນຊິ ຫຼາຍແມ່ນບໍ່? ບໍ່ແລ້ວ ຂ້ອຍເປັນແມ່ຍິງ ລູກແມ່ຍິງ ຄືຂ້ອຍເສຍປຽບຢູ່ແລ້ວ ຊຸເຈົ້າເປັນຜູ້ຊາຍນະ ຊຸເຈົ້າບໍ່ເສຍປຽບໃດ. ບໍ່ ຄັນວ່າ ຄັນຂ້ອຍກອດເຈົ້າເນາະ ຜິດ ໃຫ້ເຈົ້າກອດຂ້ອຍຊະໄປ. ບໍ່ ຂ້ອຍຊິບໍ່ຮ້າຍເຈົ້າຫຍັງດອກ. ມາກອດໂລດ. ບໍ່ ຂ້ອຍບໍ່ກອດ. ຫັ້ນ ເຫັນບໍ່ຫັ້ນ ໃຈນ້ອຍ ຍັງນ້ອຍໆຢູ່ ຄັນໃຈນ້ອຍກວ່ານີ້ບໍ່ມາຫາຂ້ອຍກໍໄດ້ເດີ. ອ້າວ ຂ້ອຍກໍມາ ໃຈໃຫຍ່ໆ ຂ້ອຍກໍລອງຊີມເບິ່ງໃຈເຈົ້າສະກ່ອນແຫຼະ ເຕັມຮ້ອຍເຕັມພັນສະກ່ອນ ຈັ່ງມາຫາຂ້ອຍນະ. ແມ່ນ ຂ້ອຍນະຂີ້ຮ້າຍ ຫາມັກຄົນງາມ. ເຈົ້າກໍເວົ້າຖືກເນາະ ຖ້າຂ້ອຍກັບຄົນຫາກໍມາເຈີກັນ ຫາກໍເຂົ້າມາມື້ນີ້ມື້ແລກ ຢູ່ໆຊື່ໆກໍຊິໄປຈູ່ໂຈມ ວ່າໄປກອດໄປອັນນີ້ ໂອ້ ມັນກໍບໍ່ໄດ້ ກໍໃຫ້ ມັນເປັນໄປສັງ ຂ້ອຍບໍ່ຮ້າຍເຈົ້ານະ ມາກອດໂລດນະດຽວນີ້. ບໍ່ໄດ້ ຕ້ອງເບິ່ງກັນກ່ອນ. ດີໄດ໋ເນາະ ຕ້ອງເບິ່ງກັນໄປສະກ່ອນ ຄົນເຮົານິໄສໃຈຄໍ ກອດຈະພໍມີແຮງຂ້ອຍ. ບໍ່ ໂອ້ຍ ອັນນີ້ແຫຼະ ຄົນໃຈນ້ອຍໆ ຄັນໃຈນ້ອຍກວ່ານີ້ບໍ່ຕ້ອງມາຫາຂ້ອຍກໍໄດ້ ໃຫ້ມັນໃຈໃຫຍ່ໆ ຊຳພູຊຳພາພຸ້ນ ຊຳພາຄວາມດິນນີ້. ໃຈໃຫຍ່ເນາະ ໃຈໃຫຍ່ນະ. ໄປຄິດເບິ່ງກ່ອນເດີ. ເພິ່ນເວົ້າວ່າ ໄປຂໍຄິດກ່ອນ ຂ້ອຍໃຈໃຫຍ່ກ່ອນ ຂ້ອຍຈັ່ງຊິມາຫາເຈົ້າໃໝ່. ນີ້ໆ ຖ້າຜູ້ຊາຍມັກຜູ້ຍິງນັ້ນ ຊ່ຳພູເຂົາກ້າ ພູເຂົາກ້າເຈົ້າເຫັນແລ້ວບໍ່? ບໍ່ ຂ້ອຍບໍ່ເຄີຍເຫັນ. ແນ່ ຂ້ອຍກໍ ຄັນແມ່ຍິງນະມັກຜູ້ຊາຍນັ້ນ ຊ່ຳພ້າກວມດິນ. ໂອ້ ພ້າກວມດິນໃຫຍ່ຫຼືນ້ອຍ ບາດນີ້ ນັ້ນມັນຈັ່ງເປັນບົດບາດຂອງມັນໄດ໋. ໃຫຍ່ ອັນພວກ ມັນກໍໃຫຍ່ ຄົນຊິໄດ້ນະ ແຫຼະ ເວົ້າເນາະ. ຄັນວ່າ ໂອ້ຍ ມານີ້ມີຈິດໃຈປະສົງຫຍັງ ຊັ້ນເຈົ້າມາຫາຂ້ອຍນີ້ ຕາມໃຈເຈົ້າຄິດແຕ່ເຮືອນນັ້ນມາຫາຂ້ອຍນີ້. ອ້າວ ກໍຄິດເຫັນວ່າເຈົ້າກໍຄືວ່າ ອັນ ຄົນໂດ່ງຄົນດັງແຫຼະ ມີຄົນນັ້ນຄົນນີ້ມາ ຢາກມາເບິ່ງ ຢາກມາເບິ່ງ ຂ້ອຍກໍໄດ້ ແຕ່ເກີດມາກໍຍັງບໍ່ໄດ້ເຄີຍເຫັນເຈົ້າຫັ້ນນາ ກໍເລີຍວ່າ ມື້ນີ້ວ່າງເນາະ 10 ພັນສາ 5 ບັນລື ຜູ້ບ່າວອັນ ພຽງເພິ່ນວ່າຢູ່ໄຮ່ຢູ່ນາຜູ້ດຽວ ບໍ່ມີຜູ້ອັນຢູ່ອັນຄູ່ ບໍ່ມີຄີງ ວ່າ ກໍຍ້ອນຈັ່ງຊີ້ແຫຼະ ໃຜມາກໍໄປ ໃຜມາກໍໄປຫັ້ນນາ ມາແລ້ວ ລາງຄົນກໍບໍ່ຂຶ້ນມາ ຄົນຢ້ານເສືອຢ້ານຊ້າງແລ້ວ ຢູ່ໃນປ່າໃນດົງເນາະ ກໍດີ ແຕ່ວ່າຂ້ອຍກໍມາເກີດຢູ່ໃນນີ້ກໍອາຍຸ 50 ປາຍແລ້ວ ກໍຍັງບໍ່ທັນໄດ້ຍິນວ່າເສືອກິນຄົນນຳປ່ານຳດອນນີ້ຈັກເທື່ອ. ຍັງເລີຍເນາະ ຍັງຢູ່ ຂ້ອຍກໍຍັງເທົ່າຄູ່ມື້ນີ້ ຜູ້ກວ່າຂ້ອຍກໍຍັງມີຢູ່ນີ້ ບໍ່ໄດ້ຍິນວ່າເສືອກິນຢູ່ນາທົ່ງນັ້ນ. ເຫັນແລ້ວກໍໂອເຄຢູ່ບໍ່ເອື້ອຍ? ເອີ ກໍວ່າໂອເຄຢູ່ ກໍເບິ່ງກັນໄປສາກ່ອນ ຄົນເຮົານະເນາະ. ອັນນີ້ແລ້ວຫຼາຍຄົນແລ້ວເບິ່ງກັນໄປ ຂ້ອຍກໍຫຼາຍຄົນແລ້ວມາເວົ້າແບບນີ້ນະ ເບິ່ງກະວ່າຈັກປີກໍຈັ່ງຊິມາຢູ່ໄດ້ຫັ້ນນະ. ຄົວລາວກໍເປັນແມ່ຮ້າງນາງໝ້າຍ ລາວກໍເລີຍວ່າບຸກບືນມາຫາວ່າ. ຂ້ອຍບໍ່ຕິບໍ່ທານນະ ເລື່ອງເປັນແມ່ຮ້າງແມ່ໝ້າຍນະ ຊິເປັນອັນໃດກໍຕາມ ຄັນກະຕ່າມັນຂາດແລ້ວ ຂ້ອຍກໍຊິຈູນເອົາ ຂ້ອຍຊິປົວແປງບ່ອນໃໝ່ໃຫ້ມັນງາມຄືເກົ່າມັນຫັ້ນນະ ບ່ອນໃດມັນອັນນັ້ນ. ຄັນວ່າຄັນນາ ຄັນມັນຂາດ ມັນຫຼົງ ມັນເຈື່ອນ ມັນເພ ຂ້ອຍກໍຊິແປະມາໃສ່ນະ ປາດໂຕບ່ອນມັນນັ້ນ ບ່ອນອື່ນມາໃສ່ ໃຫ້ມັນໃຫຍ່ຄືເກົ່າ. ຄັນມັນລົ້ມມັນອັນນັ້ນກໍດີ. ຈັ່ງຊີ້ນະຂ້ອຍນະ. ແມ່ນບໍ່? ແມ່ນຈັ່ງຊັ້ນໄດ໋ຂ້ອຍນະ ຊິປົວແປງເອົາ. ກັບຜູ້ສາວມາຫາຄັ້ງແລກກໍຈູ່ໂຈມໂລດ ເວົ້າເລື່ອງກົງເລື່ອງກອດ. ບໍ່ແລ້ວ ຄວາມມັກຄວາມຮັກເດ້ເຈົ້າ. ບໍ່ແລ້ວ ຄວາມມັກຄວາມຮັກກະ ມັນແນວນັ້ນໄດ໋ ເລື່ອງອັນຄວາມຮັກຄວາມມັກກັນນັ້ນໄດ໋ ບໍ່ແມ່ນວ່າອັນນັ້ນໄດ໋. ກໍໃຫ້ກຽດລູກຜູ້ຍິງສາກ່ອນ ເຈົ້າກໍເວົ້າພື້ນວ່າ ກຽດກໍກຽດນະ ບໍ່ເປັນຫຍັງນະ. ຄົນນັ້ນຄົນນີ້ມາ ເຈົ້າ ເທື່ອໜ້າເທື່ອຫຼັງຈັ່ງເອົາກຽດຊະ ເອົາທີແລກນີ້ອັນນັ້ນຊະກ່ອນ. ບໍ່ໄດ້ ບໍ່ໄດ້ ທຳຄວາມຮູ້ຈັກກັນໄປສາກ່ອນ ເຫັນວ່າກະ ມາຄັ້ງແລກກໍຊິມາຈູ່ໂຈມ ຂ້ອຍກໍຕັ້ງໂຕບໍ່ທັນ ຂ້ອຍໂດດລົງນີ້ ຂ້ອຍຕຳກົກໄມ້ ເຮັດໄດ້ໃດຊະ. ຂ້ອຍຊິປົວ ຂ້ອຍຊິປົວ ຂ້ອຍຊິໄປໃຫ້ໂຮງບານພຸ້ນແຫຼະ. ເລື່ອຍອີກ ເຫັນບໍ່? ເຈັບບ່ອນໃດຂ້ອຍຊິບີບ ຂ້ອຍຊິຄັ້ນບ່ອນນັ້ນ ຂ້ອຍຊິປົວແປງເອົານະ ຄັນມັນເຈັບ. ຫົວໃຈໄວລຸ້ນອັນນີ້. ຫົວໃຈໄວລຸ້ນກວ່າຮອດເດັກນ້ອຍອີກເນາະ. ຂະໜາດຄືຂ້ອຍຍັງບໍ່ໄດ້ອັນນີ້ ເຈົ້າຜູ້ວ່າ 50 ປາຍວ່າຍັງໄວລຸ້ນກວ່າຮອດເດັກນ້ອຍຜູ້ໄວລຸ້ນອີກ. ໂຍ ຜູ້ບ່າວມາແຮງເນາະ ລະວັງເດີ ເຈົ້າມາແຮງແຊງທາງໂຄ້ງເຈົ້າ. ຂ້ອຍຍັງເວົ້າວ່າໃຈຂ້ອຍເກີນຮ້ອຍ ຄູ່ມື້ນີ້ໃຈເກີນຮ້ອຍ. ອາຍຸເຂົາ 10 ປີ 20 ປີ ຫຼື 45 ນີ້ຂ້ອຍລື່ນ. ໂອ້. ສົມມຸດວ່າເຂົາໃນອາຍຸ 20 ຂ້ອຍປະມານອາຍຸຂ້ອຍຄູ່ມື້ນີ້ຫວ່າງ 15 ຫຼື 16 ນີ້ແຫຼະ. ໂອ້. ປະມານໃຈຂ້ອຍໄດ້ນີ້ໄດ໋. ໂອ້ ໃຈເຈົ້າຫັ້ນໄດ໋. ເຫັນ ປະມານອັນອາຍຸ 16 17 ປີພຸ້ນ. ແມ່ນລະ. ໃຈເຈົ້ານະ ອັນໄວລຸ້ນ ອັນກວ່າຮອດອັນໄວເຖົ້າເຈົ້າຄູ່ມື້ນີ້ເນາະ. ແມ່ນ. ແມ່ນ ສະບໍ່ ໂອ້. ເພາະວ່າຈັ່ງໃດຄືແມ່ນ້ອຍເນາະ. ເຫັນແມ່ຍິງນີ້ຍ່າງມານີ້ ຄືເຈົ້າແລ້ວ ຄັນບໍ່ກົວຄວາມຜິດ ຂ້ອຍກອດແຕ່ເຫິງແລ້ວນີ້ໄດ໋. ໂອ້ຍ ບໍ່ໄດ້ ບໍ່ໄດ້ ຂ້ອຍ ງົວຂ້ອຍມີໃຫ້ເຈົ້າຢູ່ໄດ໋ ຂ້ອຍຊິກອດເບິ່ງ. ເອົາເບິ່ງງົວໂຕໜຶ່ງກອດບາດໜຶ່ງ. ບໍ່ ຂ້ອຍບໍ່ເອົານະ. ເງິນຂ້ອຍຊິໃຫ້ 10 ລ້ານ. ບໍ່ ກອດບາດໜຶ່ງ ຂໍຫອມແກ້ມບາດໜຶ່ງ ເອົາບໍ່? ບໍ່ ບໍ່. ມາ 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 ຊິໃຫ້ ຊິມານັບໃຫ້ຊະກ່ອນນະ ນີ້ ຈັ່ງຊິກອດ ຊິບາຍ ເອົາບໍ່? ບໍ່. ບໍ່ໄດ້ອີກ. ບໍ່ໄດ້. ໂອ້. ເຮົາບໍ່ໄດ້ລັງກຽດເຈົ້າແຫຼະ ເຮົາກໍບໍ່ໄດ້ລັງກຽດເງິນເຈົ້າ ຂ້ອຍກໍບໍ່ໄດ້ລັງກຽດສັດສາວາສິ່ງເຈົ້າ. ເຈົ້າມາຂາຍ ມາແລ້ວກໍໃຫ້ກຽດເຊິ່ງກັນແລະກັນ. ເຈົ້າ ຂ້ອຍຂໍໂທດນຳເຈົ້າ ສົມມຸດວ່າມີເຈົ້າມາຂາຍຂອງກິນເນາະ. ແມ່ນ. ອັນເຈົ້າຊິຂາຍຫຍັງກໍຕາມເນາະ ຂໍຊີມບໍ່ໄດ້ບໍ່? ບໍ່ໄດ້. ຂໍໃຫ້ມີແຮງ ສະບາຍດີ. ນີ້ແຫຼະ ພໍ່ຄຳກ້ອນ ຂ້ອຍກໍຫາກໍເຫັນ. ແມ່ນ. ຄືກັນເດ້ນີ້ນະ. ເພາະເຈົ້າກໍຫາກໍເຫັນນີ້ແມ່ນບໍ່? ແມ່ນ. ປ້າ. ຄືກັນນັ້ນແຫຼະ. ອາຍຸຂ້ອຍ 50 ປາຍປີແລ້ວນີ້ ປານນີ້ເຈົ້າຈັ່ງເຫັນ. ຄວາມຈິງຂ້ອຍກໍຢູ່ໃກ້ໆນີ້ນະ. ບໍ່ ເຈົ້າຢູ່ໃນໃສຢູ່ນະ? ຢູ່ໃນສະໜາມໄຊນີ້ແຫຼະ. ຢູ່ໃນສະໜາມໄຊນີ້. ໂອ້ ແຮງບໍ່ໄດ້ໄກຊ້ຳ. ແຮງບໍ່ໄດ້ໄກ. ແທ້ກໍພໍມາແດ່ຫາຂ້ອຍນັ້ນ. ເຈົ້າມີຄອບຄົວແລ້ວບໍ່ ຫຼືຍັງ? ມີແຫຼະ. ມີແຫຼະເນາະ. ມີ ຂ້ອຍກໍບໍ່ຮ້າຍມາກໍດີເດີ. ຂ້ອຍກໍບໍ່ຮ້າຍເດີມາຫາຂ້ອຍ. ເສຍດາຍຂ້ອຍພັດມີແຫຼະ. ອັນນັ້ນແຫຼະ ຍັງບໍ່ມີ ຂ້ອຍກໍບໍ່ຮ້າຍມາຫາຂ້ອຍ. ໂອ້ ແນວນັ້ນບໍ? ຂ້ອຍບໍ່ວ່າ ໂອ້ຍ ຜູ້ນີ້ມີອັນຄອບຄົວແລ້ວມາຫານີ້ ຄືຜູ້ນີ້ນະ ລາວບໍ່ທັນມີລາວ ບໍ່ທັນມີດອກເລື່ອງໃດ ຄືວ່າຜູ້ສາວ. ຮະ? ຂ້ອຍກໍເປັນແມ່ຮ້າງນາງໝ້າຍນີ້ແລ້ວ ຂ້ອຍກໍໄດ້. ໂອ້ ເຈົ້າ ພໍ່ເຈົ້າ ຂ້ອຍເຫັນແລ້ວຊ່ຳນີ້ເຈົ້າ. ອ້າວ. ເຈົ້ານີ້ມີຊ່ຳນີ້ຈັກໂຕໜຶ່ງເນາະ ແຮງຫຼາຍທີ່ສຸດຊ່ຳນີ້ເຈົ້ານີ້. ເອົາ. ແຮງຫຼາຍໄດ໋ ແຮງຫຼາຍໄດ໋. ມັນເປັນແນວໃດຕຳໜິລາວ? ຕຳໜິບໍ່ດີບໍ? ຊ່ຳນີ້ບໍ່ດີຫັ້ນແຫຼະ ມັນເປັນຊວາງນະ. ໂອ້. ຊວາງໂຕນີ້ຂະໜາດເລີຍ ຊວາງໂຕນີ້. ມີວິທີແກ້ຢູ່ບໍ່? ບອກແດ່. ຫາກແຕ່ວ່າຊວາງໂຕນີ້ນັ້ນ ໂອ້ຍ ບໍ່ເວົ້າດອກ ບໍ່ແລ້ວຈັ່ງເວົ້າ ບັດແລ້ວກ່ອນຈັ່ງຊິເວົ້າດອກ. ຄັນຊິເວົ້າຜ່ານເນາະ. ວ່າຄືວ່າຂ້ອຍຊິຮູ້ຈັກກັບລາວແທ້ນະ ສົມມຸດວ່າລາວມາຖາມຂ້ອຍວ່າ ເຫັນບໍ່ຄວາຍຂ້ອຍມາໃນນີ້ຫັ້ນນະ ຂ້ອຍວ່າ ຂ້ອຍ ແທ້ຂ້ອຍເຫັນຢູ່ ຫາກຂ້ອຍກະເຊື່ອງຊົນຂ້ອຍກໍແມ່ນຊະກ່ອນ ຂ້ອຍບໍ່ທັນເຫັນ ຂ້ອຍບໍ່ເຫັນ ລາງເທື່ອບັດຂ້ອຍເວົ້າວ່າເຫັນແມ່ນບໍ່ ບັດລາວໄປຊອກຫາຄວາຍລາວ ລາວບໍ່ເຫັນຄວາຍຫັ້ນນະ ຂ້ອຍຊິເປັນໂທດ ອັນນີ້ຂ້ອຍເຫັນແລ້ວ ອັນຊ່ຳນີ້ຂອງລາວນະ ຄັນຂ້ອຍຊິໄປເວົ້າກ່ອນນີ້ແມ່ນບໍ່ ລາວຊອກຫາລາວບໍ່ເຫັນແລ້ວ ຜູ້ນີ້ຂ້ອຍນີ້ວ່າເປັນໝໍຫົນໝໍທວາຍລ້າໆນະ ບໍ່ຮູ້ວ່າຄວາມຈິງວ່າມັນຊິຢູ່ໃນໃສນະ ແທ້ຂ້ອຍເຫັນແລ້ວ ແຕ່ຂ້ອຍທວງມານີ້ບໍ່ພາດຈັກບ່ອນໂລດ ເລື່ອງ 12 ລາສີນີ້ ໂຕນີ້ຫັ້ນໃດ ຍ່າງເຂົ້າມາຄອບຫົວຂ້ອຍນີ້ ຂ້ອຍຮູ້ຈັກເບິດໂລດ ແຕ່ເຈົ້າຊິມີເງິນຫຼາຍປານໃດ ມີຫຍັງເທົ່າໃດ ຄັນຂ້ອຍທວາຍຖືກ ຂ້ອຍໃຫ້ຂ້ອຍເບິດບໍ່ເງິນໃນຖົງເຈົ້າ ມາເອົາແມ້ ຄັນວ່າບໍ່ຖືກນະ ຂ້ອຍຊິແຖມເຈົ້າ ຄັນຖືກແລ້ວຂ້ອຍເອົາເບິດ ເອົາບໍ່ ເອົາບໍ່ ທວາຍກັນເດນີ້ ເງິນນັບ 40-50 ນີ້ ມັນຍັງຊິເອົາບໍ່ ເງິນໃນຖົງ ເງິນນັບແສນສອງແສນບໍ່ວ່າເນາະ 100 ກີບຂ້ອຍກໍເອົາແລ້ວ ຂອງເວົ້າຂ້ອຍທວາຍຖືກເດ້ ໂອ້ ແມ່ນຂອງພໍ່ໃຫຍ່ ຂາຍຂ້ອຍແນວນັ້ນ ຂອງພະນັນ ຂອງພະນັນກັນເດ້ ຊິວ່າໃດ ຄືກັນກັບອັນສາວອັນນາງແມ່ນບໍ່ ກໍແລ້ວ ຄືເຮົາກໍບໍ່ໄດ້ມີມົນ ບໍ່ໄດ້ມີດົນ ຄົນກະໂຕກະຫຼົ່ນຢູ່ເນາະ ບໍ່ ເຈົ້າຢາກເວົ້າໃດກໍຕາມ ລາວເວົ້າຊື້ແລ້ວເງິນ 200,000 ໃຫ້ລາວເບິດກໍເຈັງເລີຍ ເອີນາ ແມ່ນແຫຼະ ບໍ່ມີຮອດເງິນເຕີມນ້ຳມັນລົດກັບບ້ານແລ້ວ ກໍໄດ້ຈູງລົດເມືອແລ້ວ ຫຼານກໍຊິບໍ່ມີເງິນໄປໂຮງຮຽນພຸ້ນແລ້ວ ເຮັດໃດກ່ອນນີ້ ເວົ້າແນວໃດດຽວນີ້ນະ ອ້າວ ເຈົ້າເວົ້າແນວໃດ ກັບພະນັນກັບເຈົ້າວ່າເງິນຂ້ອຍໃນກະເປົານີ້ ຂ້ອຍຮູ້ຈັກນະ ເງິນເຈົ້າຢູ່ນີ້ເດນີ້ນັ້ນ ຈຳນວນເງິນຂ້ອຍຢູ່ໃນກະເປົານີ້ຫຼາຍປານໃດ ເຈົ້າວ່າໃຫ້ມາພະນັນ ຄັນເຈົ້າທາຍເບິດເລີຍ ຖືກເບິດ ເຈົ້າຊິເອົາເບິດ ນ້ອຍຫຼາຍຂ້ອຍກໍຍັງບໍ່ທັນເວົ້າ ຂ້ອຍເວົ້າຈັ່ງຊີ້ ເຈົ້າວ່າເຈົ້າທາຍຖືກອີ່ຫຼີບໍ່ ເງິນຂ້ອຍຢູ່ນີ້ນະ ສົມມຸດເຈົ້າເວົ້າໄດ້ນີ້ ຂ້ອຍວ່າຂ້ອຍທາຍຖືກ ຖ້າບໍ່ແມ່ນດັ່ງຂ້ອຍທາຍນັ້ນ ຂ້ອຍຊິເອົາເງິນໃຫ້ເຈົ້າ ຖ້າຂ້ອຍທາຍຖືກ ເຈົ້າຊິໃຫ້ຂ້ອຍບໍ່? ຂ້ອຍຢາກຖາມເຈົ້າແນວນີ້ ຂ້ອຍກໍບໍ່ກ້າຄືກັນແຫຼະ ແນ່ ຄົນເຮົາ ເງິນຢູ່ໃນກະເປົາແມ່ນບໍ່? ເຈົ້າກໍບໍ່ໄດ້ຮູດຊິບເອົາໃຫ້ຂ້ອຍເບິ່ງວ່ານີ້ຂ້ອຍມີ ນັບໃຫ້ຂ້ອຍເບິ່ງ ຂ້ອຍຮູ້ຈັກເບິດ ກໍບໍ່ກ້າ ຄັນຊິເວົ້າແລ້ວ ໃບພັນມີເທົ່ານັ້ນ ກໍບໍ່ໄດ້ມີເນາະ ໃບອັນແສນມີເທົ່ານັ້ນ ໃບ 10 ພັນມີເທົ່ານັ້ນ ຢູ່ຫັ້ນ ຢູ່ຫັ້ນນັ້ນ ໃບ 20 ມີເທົ່ານັ້ນ ຂ້ອຍຮູ້ຈັກເບິດ ເງິນເຈົ້ານີ້ຢູ່ນີ້ນະ ແຕ່ຊ່ຳນີ້ຢູ່ໃນກະໂຕເຈົ້າ ຂ້ອຍຮູ້ຈັກເບິດ ດຽວນີ້ຫັ້ນ ເຈົ້າຍ່າງເຂົ້າມານີ້ ຂ້ອຍຮູ້ແລ້ວ ຄົນທີ່ມາໃນນີ້ນະ ຮູ້ຈັກເບິດທຸກຄົນ ຊິເວົ້າຫຍັງ ເວົ້າຂໍອະນຸຍາດນະເນາະ ອັນນີ້ບໍ່ແມ່ນເວົ້າຄຳເຂົາດອກ ຜູ້ສາວນີ້ມາເດ້ ມື້ນີ້ ມື້ແລງມານີ້ ຂ້ອຍຮຽກເອົາວິນຍານມາ ຮຽກເອົາວິນຍານຂອງລາວມາ ແມ່ນບໍ່ ມາຫາຂ້ອຍ ມາ ຂ້ອຍເວົ້າຂໍອະນຸຍາດເນາະ ຂ້ອຍກໍນອນນຳ ນອນກອດ ນອນບາຍ ນອນດົມແກ້ມດົມຄາງ ແລ້ວຜູ້ສາວມານອນນຳເນາະ ມື້ເຊົ້າມາຂ້ອຍໂທໃສ່ ເປັນໃດເຈົ້າ ເຈົ້າເຮັດຫຍັງຄືນນີ້ ເປັນແນວໃດ ຂ້ອຍນອນບໍ່ຫຼັບ ລາວວ່າ ໂອ້ຍ ເຈົ້າມານອນນຳຂ້ອຍພີ້ ໂອ້ຍ ເຈົ້າຊິເຮັດຈັ່ງຊັ້ນໄດ໋ ລູກຂ້ອຍຍັງນ້ອຍ ມັນບໍ່ແມ່ນ ນ້ອຍກັບໃຫຍ່ກໍ ຂ້ອຍກໍນອນ ກິນເຂົ້າແຊບນອນຫຼັບເດ້ມື້ຄືນນີ້ຫະ ເຈົ້າໃດ ໂອ້ຍ ຂ້ອຍບໍ່ທັນເອົາມາ ມື້ແລງກ່ອນ ຂ້ອຍຊິເອົາມາເບິ່ງ ມາໃຫ້ມັນຄ່ອຍເບິ່ງມື້ແລງເດີ ໂຕ ຕອນປະມານຫວ່າງ 9 ໂມງເດີ ຂ້ອຍຮູ້ຈັກເລີຍເຈົ້າ ຂ້ອຍຊິເບິ່ງເຈົ້າກ່ອນ ຂ້ອຍຊິໄປເບິ່ງ ຂ້ອຍຊິຮູ້ວ່າເຈົ້ານອນແລ້ວວ່າຊັ້ນ ຂ້ອຍເອົາເຈົ້າມາໂລດ ແນມເບິ່ງໂລດ ເຈົ້າຊິນອນຫຼັບບໍ່ ແຕ່ບັດຕື່ນເຊົ້າມາ ຂ້ອຍຂໍເບີໂທເຈົ້າແດ່ເດີ ແຕ່ຄ່າຊົ່ວໂມງນັ້ນໄປຫາຊົ່ວໂມງນັ້ນ ເຈົ້ານອນຫຼັບຫຼືບໍ່ ຂ້ອຍຊິເວົ້າໃຫ້ຟັງນີ້ ໂອ້ ເວົ້າແນວເປັນຕາຜູ້ສາວຢ້ານ ເອົາຮອດວິນ ບໍ່ຢ້ານກໍຢ່າ ຂ້ອຍບໍ່ເຮັດຫຍັງດອກ ວ່າຊິຂ້າໃຫ້ຕາຍຫງາຍໃຫ້ຖິ້ມ ຂ້ອຍກໍບໍ່ເຮັດດອກ ກໍບໍ່ຢາກໃຫ້ເຈົ້າເອີ້ນມານີ້ແຫຼະ ຂ້ອຍເອີ້ນນັ້ນວິນຍານນະມາ ເນາະ ຂ້ອຍເອີ້ນມາໄດ້ ວິນຍານ ບໍ່ໃຫ້ເອີ້ນໄດ໋ ແນ່ ບໍ່ໄດ້ປະໝາດ ບໍ່ໄດ້ລົບຫຼູ່ເຈົ້າດອກ ຂ້ອຍນະເວົ້າຊື່ແລ້ວຂ້ອຍນະ ຄັນຈະ ແຕ່ຊິໄປຄົນເປັນລ້ານສອງລ້ານຄົນຢູ່ໃນຫັ້ນ ແຕ່ວ່າເຂົາເພີກບໍ່ ຫຼືວ່າເຂົາເຮັດຫຍັງ ຂ້ອຍກໍຮູ້ໂລດ ຜູ້ນັ້ນເຮັດກັບຂ້ອຍນະ ຂ້ອຍໄປນະ ມັນແມ່ນວ່າຊິອັນ ຂ້ອຍຊິບໍ່ຮູ້ໃດ ຂ້ອຍຊີ້ໜ້າໂລດກໍໄດ້ ເຫັນບໍ່ ຂ້ອຍໄປຂໍເມຍຂ້ອຍບ້ານກາງນີ້ ອີຕານັ້ນນັ່ງຮີງເສົາອັນນີ້ເພີກຂ້ອຍ